ກັບບ້ານກັນ ອ້າຍບຸນມີເນາະ. ບາຍບາຍເດ້ ບາຍບາຍ. ພີ່ນ້ອງເອີຍ ມາກວດເບິ່ງວຽກອ້າຍຄຳນ້ອຍເຮົາ ກໍຖືວ່າຈະໃຫ້ທາງສາວນົກ ແລ້ວກໍບຸນມີເອົາໄປເຝົ້າຢູ່ລຸ່ມເນາະ ເພາະວ່າຢ້ານ ຄືວ່າແຫຼະ ເພີ້ນໜ້ອຍດຽວ ດຽວມີອັນເປັນໄປຕະຫຼອດ. ບ່າວບຸນນຳຂຶ້ນມາບ້ານພຽງໜ້ອຍດຽວມື້ເຊົ້ານີ້ເນາະ ກໍເກີດມີການລັກໂລ້ນໂຕນນີ້ ປະບໍ່ໄດ້ອີ່ຫຼີພີ່ນ້ອງເອີຍເນາະ. ນະ ຕອນນີ້ກໍເກັບໝາກມ່ວງກ່ອນເນາະ ເກັບໝາກມ່ວງ ເອົາໃຫ້ກັບບ່າວຄຳນ້ອຍກິນ. ນ້ຳນີ້ມັນເສື້ອບ່າວບຸນນຳ. ກໍຖືວ່າຕອນນີ້ເປັນວຽກງານຕອນເຊົ້າທີ່ບ່າວຄຳນ້ອຍລົງມາເນາະ. ໄດ້ກວ້າງເຕີບເລີຍເດ້ພີ່ນ້ອງເອີຍ. ໂອ້ ນີ້ຊິແລ້ວເລີຍ ຊິແລ້ວແລ້ວ ນີ້ຊິແລ້ວແລ້ວ. ນີ້ໄປກ່ອນ ລົງໄປທາງລຸ່ມເລີຍພີ່ນ້ອງເອີຍ. ເອົານ້ຳໄປໃຫ້ອ້າຍຄຳນ້ອຍກ່ອນເນາະ. ນີ້ ເອົານ້ຳໄປໃຫ້ອ້າຍຄຳນ້ອຍກ່ອນ. ໂອ້ຍ ເມື່ອຍເດ້ ຕົ້ນສັດສາວນົກເນາະ. ຄືວ່າແຫຼະ ຜົວຢູ່ໃສກໍຢາກຢູ່ນຳ ແຕ່ຜົວໄປຊະວ່າ ເປັນການວ່າງຢູ່ລຸ່ມເນາະ. ໂອ້ ໄດ້ຫຼາຍເຕີບແລ້ວເນາະ. ແຫ່ແລ້ວກໍຈູດເນາະ. ມັນໃຫຍ່ເນາະ. ໂອ້ ມັນ ກິນນ້ຳກ່ອນ. ໂອ້ ເກັ່ງໆ ອ້າຍຄຳນ້ອຍເຮົາເນາະ ເກັ່ງຫຼາຍ ເກັ່ງຫຼາຍ. ພັກຜ່ອນກິນເຂົ້າກ່ອນຕິບາດນີ້ ຈັກ ຫຼືວ່າຈະເຮັດອັນໃຫ້ມັນໝົດເລີຍ? ໝົດເລີຍ. ໂອ້ ຫອມເຫັດ ຄືຊິມີເຫັດອອກເນາະ. ບໍ່ແມ່ນ ນີ້ຂາດເບິດ ມັນຂາດໝົດແລ້ວນີ້ ຍັງບໍ່ທັນບໍ່ຂາດເດີນີ້ ອັນນັ້ນກໍບໍ່ຂາດ ວ່າມັນແຫ້ງໄຟ ອັນຈຶ່ງໄຟຈູດເນາະ. ໂອ້ ສະຫວັດສະເຫວີຍແທ້ວ່າ ແມ່ພີ່ນ້ອງເອີຍ. ພຸ້ນ ຟັນຫັ້ນ ຄັນເປັນນ້ອຍໆຫັ້ນ ແລ້ວກໍຟັນ ຟັນ ຟັນໝົດ ແລ້ວກໍຕັດ ຜົມແລ້ວຈູດເລີຍ. ບໍ່ຕັດກົກບົງນະ ບໍ່ຕັດແຫຼະ ຕັດ ຈົກໄວ້ ຈົກໄວ້ກິນໜໍ່ ກິນໜໍ່ ຕັດເປັນດອກເປັນເບີຫັ້ນນະ. ອໍ ບໍ່ ຕັດແຕ່ເຄືອເຂົາ ເຄືອເຂົາຫັ້ນ ເຄືອເຂົາຫັ້ນ. ໂອ້ ເປັນຫວັດເປັນໄອ ແລ້ວຕັດ ຕັດຄືນ ເຈາະເປັນທາງຫຼຸດ ຫຼຸດຫັ້ນແລ້ວກໍແມ່ນ ແລ້ວກໍເອົາເຄື່ອງຂຶ້ນມານອນເລີຍເນາະ. ເອົາເຄື່ອງ ເອົາໝໍ້ ເອົາໝໍ້ ເອົາຫຍັງຂຶ້ນມານອນເລີຍ ນອນເລີຍ ແລ້ວເອົາກົດ ເອົາເຕັນນະ ເຕັນນະ ເອົາເຕັນຫັ້ນແລ້ວກໍ ໂດຍ ເອົາເຕັນຫັ້ນເນາະ. ທາງອອກກໍບໍ່ມີຍຸງເລີຍເດ້. ບັດນັ້ນເຮົາທາງຕົວນີ້ເນາະ ທາງ ຮອດໄປຈ້ຳຕົ້ນໄມ້ໃຫຍ່ເລີຍເດີ. ຕົ້ນໄມ້ໃຫຍ່ແລ້ວກໍຂຶ້ນໄປຊອດອ້າຍເພິ່ນເລີຍ. ຊອດເປັນອ້າຍຫັ້ນ ແລ້ວຈູດ ເອົາຊິນີ້ລະບໍ່ໄໝ້ຫຼອກ ໄມ້ປີຍານີ້ ເອົາໄວ້ມັນແຫ້ງກໍໄດ້ ຊັ້ນບໍ່ ຄັນບໍ່ຈູດນະເນາະ. ພໍຈະເຮັດລົກໄກ່ ຢູ່ບ່ອນໃດເນາະ ຊິເໝາະສົມນີ້ ລົກໄກ່ນີ້ ເຮັດບໍ່ ອ້ອມອັນນີ້ເລີຍເນາະ ເຮັດນີ້ນີ້ ເຮັດນີ້ເນີ. ອັນນີ້ເອົາໄວ້ປູກແມ່ນຫຍັງກິນເນາະ. ອັນນີ້ປູກຜັກກາດ ແມ່ນໆໆ ອັນນີ້ນີ້ເຮັດໄກ່ ເຮັດລົກໄກ່ໃຫ້ມັນເປັນເນີນນີ້ເດ້ພີ່ນ້ອງເອີຍ. ໃຫ້ມັນລອດຕາມກອງຫັ້ນ ກົກອັນເປັດໄກ່ອີ່ຫຍັງຕ່າງຫັ້ນເນາະ. ເອົາເປັດນີ້ຍັງຫຼາຍ ພໍຂຶ້ນມາແລ້ວຢາກຈັບໄປ. ໂອ້ ໂອ້ ພີ່ນ້ອງເອີຍ ລຸກໄປ ໄປຮອດບ້ານກໍລຸກຈັບຄາກິນຕົວໜຶ່ງ. ແລ້ວ ໂອ້ ຄັນມີໄກ່ ຄັນມີໄກ່ມີເປັດແລ້ວ ບໍ່ຖ້າໄປໃສແລ້ວ ເບິ່ງນີ້ຢ້ານຄົນມາລັກເນາະ. ເຂົາລັກກໍ ນັ້ນເຝົ້າ ຢາກກິນກໍຕົ້ມກິນ ຢາກກິນໄຂ່ກໍເອົາກິນ. ກິນໄຂ່ກໍກິນຄົນດຽວ. ອີ່ແມ່ກໍຢູ່ລຸ່ມຫັ້ນ ກິນຢູ່ລຸ່ມຫັ້ນ. ແມ່ນແຫຼະ. ເອີ ພີ່ນ້ອງເອີຍ ຄົນຮູ້ພະຄຸນເດ້ພີ່ນ້ອງເອີຍເນາະ. ເພິ່ນວ່າບໍ່ແມ່ນຫວັງ ເຊົ້າກໍໄປພຸ້ນ ຢ່າເຂົາເຖາະນ້ອງເອີຍ ບັດເຂົາມາແລ້ວເຂົາກໍຊິມາເອົາດອກ. ມາ ມາ ໂອ້ຍ ຄິງຕີໄປ. ອີຄິງເນຍຊວນໄປນະ. ເຮົາບໍ່ໄປ ເຮົາຟັນເຮັດນີ້ບໍ່ແລ້ວເຮືອ. ບໍ່ໄປໃສລະນ້ອງ ເຮັດລົກໄກ່ນີ້ແຫຼະເນາະ. ປຸກລົກໄກ່ໃຫ້ອ້າຍຄຳນ້ອຍ. ກິນແມ່ໝາກມ່ວງ. ໂອ້ ເຮັດວຽກທົນຂະໜາດພີ່ນ້ອງເອີຍ ບໍ່ຢຸດບໍ່ເຊົາເລີຍ. ໂອ້ ກັນເນົ່າ. ກິນເລີຍ. ແດດຈັກສອງສາມມື້ເດີເນາະ ຊິໄດ້ຈູດນີ້. ເອົາ ບໍ່ດຶງກະແດດແຫຼະ. ມັນກະແດດນີ້. ແດດຕາຍນີ້. ເຂົາບອກອີ່ພໍ່ແລ້ວວ່າບໍ່ຕົກແຫຼະ. ບໍ່ຕົກແລ້ວແມ່ນບໍ່? ໂອ້ ອາດຊິເຊື່ອກົມອຸຕຸນິຍົມກ່ອນຊັ້ນ. ອັນຕົກນີ້ເຮັດວຽກມັນປຽກ. ບໍ່ເຫັນ ເນາະ. ບັດຝົນຕົກນີ້ໄມ້ອອກກໍຕົກໃຈ. ກໍຈະໄດ້ຄົ້ນຄວ້າວ່າເລື່ອງອັນ ເຮັດອັນນັ້ນເດ້ພີ່ນ້ອງ ເຮັດອຸ້ງນ້ຳບັດນີ້. ຢາກກິນເຂົ້າແລ້ວກໍລົງໄປເດີ. ຢາກກິນເຂົ້າກໍລົງໄປ. ລູກຟັນນີ້ບໍ່ແລ້ວເທື່ອ. ໂອ້ ພີ່ນ້ອງເອີຍ ນີ້ ແລ້ວກັບມາຟັນນີ້. ໂອ້ ຈະຟັນນີ້ຕື່ມ. ຊັ້ນນັ້ນເດີ ອ້າຍຊິໄປເອົາເຂົ້າມາໃຫ້ກິນເດີ. ຄັນວ່າບໍ່ລົງກໍໄດ້ ອ້າຍຊິເອົານ້ຳເອົາເຂົ້າມາໃຫ້ກິນເດີ. ອີ່ພໍ່ລົງໄປລະເອົາເຂົ້າແດ່ ເອົານ້ຳແດ່ລະ. ແມ່ນໆ ແມ່ນໆໆ ຊິເອົາເຂົ້າເອົານ້ຳໃຫ້ເພິ່ນກິນພີ່ນ້ອງເອີຍ. ດີໃຈ ດີໃຈ. ໂຕອັນແບບນີ້ນີ້ ຟັນອອກໄດ້ເດີນີ້ ເຫັນບໍ່? ຫຍຸ້ມໆ ມັນບໍ່ຕາຍນະ ສະແດງວ່າບໍ່ຂາດ. ພຸ້ນໆ ໂຕນັ້ນ ຟັນໝົດກັບຟັນນັ້ນ. ຟັນຫັ້ນ ຟັນລົງຮອດແຕ່ຟັນທາງສຸດ. ຟັນໄມ້ບົງຫັ້ນກໍບໍ່ແມ່ນຟັນເນັດ ຟັນຫຍ້າຫັ້ນ. ຟັນຫຍ້າຫັ້ນ ມັນບົງເອົາໄວ້ກິນໜໍ່ມັນ. ບັດໜໍ່ແກ່ມາລະ ຕັດໄມ້ບົງແກງກິນ. ແມ່ນໆ ຖືກຕ້ອງ ຖືກຕ້ອງ. ຄັນອ້າຍນຳເຄີຍເຮັດຫຍັງຜິດພາດ ຂໍໂທດຂໍອະໄພເດີ. ບໍ່ຄຽດກັນເນາະ. ບໍ່ຄຽດຫຼາຍເດີ ມາຢູ່ບ່ອນລຸ່ມນີ້ ປໍ ນີ້ ຜິດກັນແຫຼະ. ຜິດກັນຕະຫຼອດນີ້. ຢູ່ເທິງນີ້ບໍ່ເປັນຫຍັງເດີ ຜູ້ດຽວເນາະ. ຢູ່ຜູ້ດຽວນະ ບໍ່ເປັນຫຍັງ ເຮົາກໍນອນຢູ່ຜູ້ດຽວກໍສະບາຍ ຢູ່ເທິງ. ເຢັນອີກເນາະ. ນີ້ພັດລົມພີ່ນ້ອງເອີຍເນາະ ເຫັນບໍ່? ລົມເດີ ສະບາຍ. ໂອ້ໂທ້ ເຫັນທົ່ງນາແດ່ເນາະ. ເຫັນຫຍັງກໍເຫັນເບິດແລ້ວແໝ. ເຫັນຄົນໄປກໍເຫັນເບິດ. ຫ້ອງນີ້ກະກວ້າງຢູ່ເນາະ ຄັນວ່າແຂກມາກະຈັດນອນກໍໄດ້. ແມ່ນ ລົມພັດແຮງນະ. ນ້ຳກິນອີ່ມແລ້ວເນາະ. ອີ່ມແລ້ວ. ບັນນາແວ່ນນີ້ ນີ້ ໝໍນີ້ນີ້ ຄືນນີ້ນີ້ ຊອດລົງກໍເຫັນແຫຼະ. ບໍ່ໄປລະໄກ. ຢືນມາເອົາ. ອັນຫຍິບອອກໄໝ? ຫຍິບອອກໄວ້. ອ້າຍຈະເອົາຕົວນີ້ໄປມ້ຽນ. ຫຍິບອອກເລີຍ. ຫຍິບໝາກ. ບໍ່ ຫຍິບເນື້ອເດີ ນ້ອງຊິກິນນະ. ອ້າຍຊິໄປເອົາຂອງກິນໃຫ້. ນີ້ໆ ໝາກມ່ວງຫັ້ນ. ຫຍິບເອົາຕົວໃດຊິກິນໄດ້ນະ. ບໍ່ ໝາກ ຄູ່ ອ້າຍຊິເອົາລົງໄປ. ເລືອກເອົາຕົວໃດ. ນ້ຳ. ອ້າຍລົງໄປເອົາເຂົ້າໃຫ້. ໄປ. ເພາະຈະໄດ້ລົງໄປເອົາເຂົ້າ ເພາະເພິ່ນຊິຢາກກິນເຂົ້າແລ້ວພີ່ນ້ອງ. 10 ຈັກໂມງແລ້ວຕອນນີ້? ໂອ້ 1 ໂມງຫຍັງແລ້ວນີ້ 1 ໂມງຫຍັງແລ້ວ. ເກັບເອົາເດີ ເອົາກິນ ກິນແລ້ວຈັ່ງອ້າຍເອົາເຂົ້າມາໃຫ້ເດີ. ພໍແລ້ວ ພໍແລ້ວນີ້. ໂອ້ ພີ່ນ້ອງນີ້ ອັນນີ້ກໍຊິແມ່ນເອົາແກ່ນມັນເນາະ. ອັນ ຄັນເຮັດແລ້ວ ແລ້ວກໍຊິຖາງຕົວນີ້ແມ່ນບໍ່? ຖາງຕົວນີ້ອອກໄປເທິງ ປຸ້ນໆ ກັບມານະ ຖາງນີ້ ຖາງສຸດ ຖາງສຸດຈະແລ້ວຫັ້ນນະ. ແລ້ວຊິລົງໄປເອົາເຂົ້າກ່ອນເດີ. ອັນນັ້ນນະ ຈັກໜ້ອຍເອົາເຂົ້າໃຫ້ກິນ. ພີ່ນ້ອງເອີຍເນາະ ບ່າວບຸນນຳກໍຈະໄດ້ລົງໄປທາງນີ້ພີ່ນ້ອງເນາະ ເອົາເຂົ້າມາໃຫ້ອ້າຍຄຳນ້ອຍ ເອົານ້ຳພ້ອມເນາະ ເພາະວ່າໃຫ້ກຳລັງໃຈອ້າຍຄຳນ້ອຍ ເຮັດວຽກສູ້ງານ. ຫາມາແຕ່ພີ້ເດ້ພີ່ນ້ອງເອີຍ ພີ້ເພິ່ນຊິຖາງລົງມາສອດລຸ່ມພີ້ເລີຍເດ້ພີ່ນ້ອງ. ເອົາເປັນມີວຽກໃຫ້ບ່າວຄຳນ້ອຍໄດ້ເຮັດກັນເນາະ. ເອົາ ເຂດນີ້ເຮົາໄດ້ປູກໄມ້ບົງໄມ້ໄຜ່ເດ້ພີ່ນ້ອງເອີຍເນາະ ເພາະວ່າຖ້າຕົ້ນໄມ້ຕົ້ນນັ້ນລົງແລ້ວພີ່ນ້ອງເອີຍ ແລ້ວຈຶ່ງຈະມາອະນາໄມ. ໄອ້ຄູນຄືປູກບ່ອນນີ້ກໍຄືບໍ່ເຫັນຂຶ້ນ. ໄປເບິ່ງກ່ອນເນາະ ຢູ່ຝັ່ງນັ້ນແທ້ ໂອ້ ໜໍ່ໃຫຍ່ແລ້ວພີ່ນ້ອງເອີຍ. ໂອ້ ນີ້ ອັນນີ້ກໍແມ່ນເນາະ ນີ້ ຈະໄດ້ຮັກສາໄວ້ ໄມ້ບົງອັນນີ້ເນາະ ບົງຫວານ. ທາງນີ້ກໍໄມ້ຕົວນີ້ລົ້ມມາພີ່ນ້ອງເອີຍ ວ່າລະ. ອັນນີ້ໄມ້ຕົວເຮົາເຮັດເຮືອນເນາະ. ໂອ້ໂທ້ ໄມ້ຄຸ້ມໃຫຍ່ໄດ໋ນີ້ແມ ອັນນີ້ເປັນໄມ້ໃຫຍ່ໄດ໋ພີ່ນ້ອງເອີຍເນາະ. ໂອ້ ທາງນັ້ນໄມ້ທີ່ພວກເຮົາຈະຍັງເຫຼືອເນາະ ເລີ່ມທາງນັ້ນໄປຍັງຢູ່. ທາງນີ້ຮູ້ວ່າຈະແມ່ນລອບສອງ ທີ່ວ່າຕົ້ນໄມ້ຕອນນີ້ຈະລົງມາໃສ່ພີ່ນ້ອງເອີຍ. ແລ້ວກໍໄດ້ເອົາລົງພີ່ນ້ອງ ຢ້ານເນາະ ຢ້ານຟ້າ ຢ້ານຝົນພີ່ນ້ອງເອີຍເນາະ. ຖືວ່າຈັ່ງຊັ້ນລະພີ່ນ້ອງ ພົບຄລິບຕໍ່ໄປເດີພີ່ນ້ອງ ເພາະວ່າບ່າວດຳຈະກຽມເອົາເຂົ້າເອົານ້ຳເອົາຂອງຢູ່ຂອງກິນມາໃຫ້ອ້າຍຄຳນ້ອຍເນາະ. ໃຫ້ກຳລັງໃຈອ້າຍຄຳນ້ອຍພີ່ນ້ອງເອີຍ. ຄລິບນີ້ບ່າວດຳຂໍອະນຸຍາດກ່າວຄຳວ່າ ສະບາຍດີ.